ສະຫວັດດີຄັບ. ວັນນີ້ບ່າວເສັງພາພີ່ນ້ອງມາເບິ່ງ ຫຼັງຈາກຝົນຕົກມາ 3 ວັນນະຄັບ 3 ວັນຕິດຕໍ່ກັນແລ້ວຄັບ ຝົນຕົກນະຄັບ. ເອົາ ນ້ຳປ່າກໍໄຫຼມາພີ່ນ້ອງເອີຍ ເບິ່ງ ເບິ່ງ ເບິ່ງພີ່ນ້ອງ ນ້ຳປ່າໄຫຼຫຼາກເອົາກະທັນຫັນນະຄັບ. ຝົນຕົກມາຫຼາຍມື້ເນາະ ຫຼາຍມື້ນະຄັບ ຝົນຕົກມາຫຼາຍມື້ແລ້ວກະນ້ຳສະສົມນະຄັບ. ຕອນນີ້ນ້ຳປ່າກຳລັງໄຫຼມາຈາກພູເຂົານະຄັບ ກໍທາງບົນ ອູ້ ພີ່ນ້ອງເອີຍ ນະຄັບ. ນ້ຳປ່າໄຫຼຈາກພູເຂົາບັກແຮງພີ່ນ້ອງ ເບິ່ງເອົາພີ່ນ້ອງ ໂອ້ຍ ຕັ້ງຕົວບໍ່ທັນນະຄັບ. ຕອນນີ້ນ້ຳກໍລົດລົງເນາະ ລົດລົງແລ້ວນະຄັບ ແຕ່ວ່າກໍຍັງຫົວນ້ຳ ຫົວນ້ຳກຳລັງໄຫຼເຂົ້າມາ ກຳລັງໄຫຼເຂົ້າມາຢູ່ນະຄັບ. ຢູ່ຂ້າງບົນກໍແຮງຫຼາຍນະຄັບ ແຮງຫຼາຍນະຄັບ. ຕອນນີ້ຝົນກໍຍັງຕົກຢູ່ບໍ່ເຊົາເດີພີ່ນ້ອງ ຝົນຍັງບໍ່ເຊົາຢູ່ນະຄັບ ຝົນຍັງບໍ່ເຊົາຢູ່ນະຄັບ. ຕອນນີ້ກໍເປັນນ້ຳຫ້ວຍປ່າມ້ອມເນາະ ນ້ຳຫ້ວຍປ່າມ້ອມນະຄັບ. ດຽວບ່າວເສັງພາໄປເບິ່ງຢູ່ຂ້າງບົນເນາະ ເທິງໆ ນິດໜຶ່ງນະຄັບ ວ່າເປັນຈັ່ງໃດນະຄັບ. ອັນນີ້ກໍເປັນນ້ຳມັນໄຫຼມາຢູ່ລິມເນາະ ລິມນ້ຳນະຄັບ. ຝົນຍັງຕົກຢູ່ບໍ່ເຊົາເດີພີ່ນ້ອງເອີຍ. ສະພານເນາະ ສະພານອັນໄທບ້ານເຂົາສ້າງເພື່ອຂ້າມໄປຂ້າມມາເວລາຝົນຕົກເນາະ. ຕອນນີ້ກໍຖືວ່າຍັງ ໂອ້ ຂ້າມບໍ່ໄດ້ລະພີ່ນ້ອງ. ໂອ້ຍ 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 ສະພານຂາດແລ້ວພີ່ນ້ອງ ໄປບໍ່ໄດ້ແລ້ວ. ຕອນນີ້ເຫັນວ່າສະພານຂາດແລ້ວ ນ້ຳໄຫຼແຮງ ນ້ຳໄຫຼແຮງພີ່ນ້ອງເອີຍ ໄຫຼແຮງຄັກພີ່ນ້ອງ. ທາງພຸ້ນກໍຂາດໄປແລ້ວ. ເພາະວ່າຢູ່ຂ້າງບົນຈະເປັນຫີນຜານະ ເປັນຫີນຜາ ເປັນຖ້ຳນະຄັບ. ນ້ຳຈະໄຫຼມາຈາກຂ້າງບົນນະ ກໍເປັນດິນໂຄນເນາະ ດິນໂຄນ ດິນຫຍັງມັນໄຫຼ ໄຫຼຈາກພູເຂົາລົງມາ ກໍເຂົ້າມາຖ້ຳ ແລ້ວກໍທະລຸອອກມາຕົງນີ້ນະຄັບ. ກໍຖືວ່າຕອນນີ້ຊາວບ້ານເນາະ ໄປສວນໄປຫຍັງບໍ່ໄດ້ແລ້ວນະຄັບ ເພາະວ່າກໍບໍ່ໄດ້ມີສະພານທີ່ມາດຕະຖານນະຄັບ. ມີແຕ່ເອົາໄມ້ເນາະ ເອົາໄມ້ແລ້ວມາເຮັດ ເຮັດເປັນຊົ່ວຄາວນະຄັບ. ຕອນນີ້ກໍຖືວ່າຂາດໄປແລ້ວນະຄັບ. ປີນີ້ຖືວ່າເປັນມື້ແລກເນາະ ທີ່ນ້ຳໄຫຼແຮງນະຄັບ ນ້ຳໄຫຼແຮງກວ່ານະຄັບ. ທີ່ຜ່ານມາກໍຕົກ ອາດຈະບໍ່ແຮງ ນີ້ນ້ຳໄຫຼແຮງນະຄັບ ໄຫຼແຮງ. ເມື່ອຄືນນີ້ນ້ຳຈະຖ້ວມເນາະ ຖ້ວມຕົງອັນຫຍ້າຂຽວໆນີ້. ຕອນນີ້ຖືວ່ານ້ຳລົດລົງແລ້ວນະຄັບ ນ້ຳລົດລົງແລ້ວນະຄັບ. ສະພານກໍຖືວ່າເຮັດປີທີ່ແລ້ວນະ ປີກາຍນະຄັບ. ຕອນນີ້ໃຊ້ງານບໍ່ໄດ້ແລ້ວນະຄັບ ຂາດແລ້ວນະຄັບ ຂາດແລ້ວນະຄັບ ຂາດໄປສອງທ່ອນນະຄັບ ສອງທ່ອນນະຄັບ. ດຽວເຮົາໄປເບິ່ງອັນຂ້າງລ່າງເນາະ ຂ້າງລ່າງຕໍ່ໄປວ່າມັນຈະຂາດຄືເກົ່າບໍ່ ສະພານນະຄັບ. ສະພານກໍມີຢູ່ເນາະ ໄປເບິ່ງນຳກັນຢູ່ຂ້າງລ່າງນະຄັບ. ກຳລັງໄຫຼມາພີ່ນ້ອງເອີຍ ຍັງຫົວນ້ຳ ຫົວນ້ຳບໍ່ທັນຮອດເນາະ ຫົວນ້ຳບໍ່ທັນຮອດຢູ່. ເມື່ອກີ້ນີ້ຝົນຊັດມາບັກແຮງພີ່ນ້ອງ ປະມານຊົ່ວໂມງໜຶ່ງນະຄັບ. ສົງໄສຍັງຈະມີອີກລອບໜຶ່ງ ຝົນຕົກນະຄັບ. ຫົວນ້ຳກຳລັງມາ ເພາະວ່າຝົນມັນຫັ້ນຊັດມາຊົ່ວໂມງໜຶ່ງເຕັມໆ ບັກແຮງໆ ພີ່ນ້ອງເອີຍ ນະຄັບ. ຕອນນີ້ກໍເປັນທໍ່ນ້ຳເນາະ ທໍ່ນ້ຳໃນໝູ່ບ້ານນະຄັບ ໝູ່ບ້ານສົມສະຫວາດເນາະ ໝູ່ບ້ານສົມສະຫວາດ ເພິ່ນໃຊ້ກິນທຸກມື້ນີ້ນະຄັບ. ຖືວ່ານ້ຳປະປາຕອນນີ້ຫຼຸດແລ້ວນະຄັບ ສາຍຫຼົ່ນມາຂ້າງລ່າງແລ້ວ ນ້ຳພັດເຂົ້າໄປແລ້ວ ບໍ່ຮູ້ຈັ່ງໃດມັນຊິຂາດບໍ່ພີ່ນ້ອງເນາະ. ດຽວສາຍຊິຂາດກໍບໍ່ໄດ້ກິນນ້ຳແລ້ວພີ່ນ້ອງເອີຍ. ເບິ່ງພີ່ນ້ອງ ປາດໂທ້ ໂທ້ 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 ໂທ້. ນ້ຳລົດແລ້ວເນາະ ຄືນນີ້ແຫຼະ ມື້ຄືນຮອດມື້ນີ້ພີ່ນ້ອງ ເຫັນຫຍ້າຍຸບໆບໍ່ນະ ນະຄັບ ມື້ຄືນຮອດຕົງນີ້. ໂອ້ ດ ພີ່ນ້ອງເອີຍ ເບິ່ງໄວ້ ໂຕນີ້ເປັນຫີນຜານະ ຫີນຜາຄັບ ເປັນຫີນໃຫຍ່ນະຄັບ ເພາະວ່ານ້ຳພັງລົງມາກໍໄດ້ກະຈາຍລົງນີ້. ໂອ້ຍ ເອົາ ໂຕນີ້ກໍຈະເປັນດອນເນາະ ເປັນດອນນະຄັບ. ປົກກະຕິແລ້ວນ້ຳຈະລົດລົງ ຈະເປັນດອນສູງໆ ຕອນນີ້ມັນແຕ່ ເຫັນແຕ່ດອນຕົ້ນໄມ້ນະຄັບ. ຫົວນ້ຳຍັງບໍ່ທັນມາຮອດອີກເທື່ອໜຶ່ງ ເພາະວ່າຫວ່າງຫັ້ນຝົນຊັດບັກແຮງພີ່ນ້ອງ ຊັດບັກແຮງເລີຍ ຊົ່ວໂມງໜຶ່ງເຕັມໆ ເມື່ອກີ້ນີ້ ປາດເດີພີ່ນ້ອງ ຊົ່ວໂມງເຕັມໆເລີຍ ຝົນມາຫວ່າງຫັ້ນ ພຸ້ນ. ຖ້າຍັງຝົນຕົກຢູ່ແບບນີ້ ຖືວ່າອີກບໍ່ດົນເນາະ ອີກບໍ່ດົນ ບໍ່ດົນ ເພາະວ່າດິນຈະເຈື່ອນນະຄັບ ດິນຈະເຈື່ອນ ຈະຖະຫຼົ່ມລົງມາເນາະ ນະຄັບ ດິນຈະເຈື່ອນ ຈະຖະຫຼົ່ມລົງມາ. ເພາະວ່າໃນໝູ່ບ້ານເນາະ ໃນໝູ່ບ້ານເນາະ ຈະເປັນດິນອ່ອນ ດິນອ່ອນດິນຜົງນະຄັບ ດິນອ່ອນດິນຜົງນະຄັບ. ເບິ່ງຂອນໄມ້ເພິ່ນຊັດມາມື້ຄືນນີ້ ຂອນໄມ້ຊັດມາມື້ຄືນນີ້ ອໍ ໂຖໆໆໆ ບັກໃຫຍ່ຊັດມາມື້ຄືນນີ້. ຕອນນີ້ນ້ຳລົດລົງແລ້ວເດ້ພີ່ນ້ອງເອີຍ ນ້ຳລົດລົງແລ້ວເນາະ ຄັບ ຈະມີຂອນມົກຂອນໄມ້ເຂົ້າມາຫຼາຍໆ ພີ່ນ້ອງເອີຍ. ຂ້າມບໍ່ໄດ້ແລ້ວພີ່ນ້ອງ ຂ້າມບໍ່ໄດ້ແລ້ວຕອນນີ້ ໄປໃສບໍ່ໄດ້ແລ້ວ ມີແຕ່ເຝົ້າເບິ່ງເນາະ ວ່າຖ້ານ້ຳແຮງຫຼາຍກໍຈະໄດ້ມີການຂະຫຍັບເຄື່ອງຂອງເນາະ ນະຄັບ ເຄື່ອງໃຊ້ນະຄັບ ຂຶ້ນທີ່ສູງ. ນ້ຳປ່ານີ້ເປັນນ້ຳທີ່ໄຫຼແຮງນະຄັບ ໄຫຼຂິດຄຳເລີຍ ໄຫຼໄວນະຄັບ. ປົກກະຕິແລ້ວໃນຫ້ວຍໂຕນີ້ເນາະ ຈະເປັນຫີນນະຄັບ ຈະເປັນຫີນມາລັອກຄອກແກັກນະຄັບ. ສະນັ້ນແລ້ວ ນ້ຳຈະໄຫຼເຂົ້າມາທາງເປັນບາດເປັນບາດນະຄັບ ກະທົບໃສ່ຫີນ ຄ່ອນຂ້າງຈະຊ່ຽວຢູ່ທີດຽວນະຄັບ. ຕອນນີ້ຖ້າເຮົາບໍ່ສາມາດຈະຂ້າມໄດ້ເນາະ ບໍ່ສາມາດຈະຂ້າມໄດ້ແລ້ວນະຄັບ ຕອນນີ້. ຟາກນັ້ນກໍເປັນສວນ ເປັນສວນຊາວບ້ານ ທ່ຽວໄປທ່ຽວມາເນາະ ຍາມມື້ເຊົ້າຍາມມື້ແລງ. ຕອນນີ້ຖືວ່າຂ້າມບໍ່ໄດ້ແລ້ວນະຄັບ. ໝ່ອງນີ້ກໍຂ້າມບໍ່ໄດ້ພີ່ນ້ອງເອີຍ ນີ້ຂ້າມບໍ່ໄດ້ ຂ້າມບໍ່ໄດ້ແລ້ວ. ຂ້າມໝ່ອງໃດຂ້າມບໍ່ໄດ້ພີ່ນ້ອງເອີຍ ບາດນີ້ນີ້ ຂ້າມໝ່ອງໃດຂ້າມບໍ່ໄດ້ແລ້ວ. ໂອ້ຍ ພີ່ນ້ອງເອີຍ ເບິ່ງແນ່ ເບິ່ງແນ່. ໂທ້ໆໆໆ. ນ້ຳໄຫຼແຮງອີ່ຫຼີພີ່ນ້ອງ ເບິ່ງນ້ຳ ພື້ນນ້ຳພີ່ນ້ອງ ເບິ່ງພື້ນນ້ຳ. ໂອ້ຍ ຝົນຍັງບໍ່ເຊົາຢູ່ເນາະ ນະຄັບ ຖ້າຍັງບໍ່ເຊົາແບບນີ້ ຖ້າເບິ່ງມື້ແລງນະ ມື້ແລງນ້ຳຈະຂຶ້ນອີກນະຄັບ ເພາະວ່າຕອນນີ້ນ້ຳກໍລົດລົງແດ່ໜ້ອຍໜຶ່ງນະ ແຕ່ວ່າມື້ຄືນນີ້ແຮງກວ່ານີ້ເນາະ ນະຄັບ ຈະເຫັນຫຍ້າເລີຍ ເຫັນບໍ່? ຕົ້ນບອນນະຄັບ ຕົ້ນບອນລົ້ມນີ້ຄັບ ຕົ້ນບອນລົ້ມຢູ່ນະຄັບ ນ້ຳລົດລົງແລ້ວໜ້ອຍໜຶ່ງນະຄັບ ແຕ່ວ່າຍັງບໍ່ເຊົານີ້ ຂຶ້ນຕື່ມມື້ແລງ ຖືວ່າແຮງ ແຮງອີ່ຫຼີ ແຮງກວ່າເກົ່າຕົງນີ້. ອັນນີ້ເຮົາຂຶ້ນມຸມສູງເນາະ ບ່າວເສກຂຶ້ນມຸມສູງໆນະຄັບ ພາໃຫ້ພີ່ນ້ອງເບິ່ງນະຄັບ. ນີ້ກໍເປັນບໍລິເວນສວນນະຄັບ ສວນຜົນລະໄມ້ເນາະ ນະຄັບ ສວນເງາະ ແລ້ວກໍສວນສົ້ມຂຽວຫວານນະຄັບ. ຕອນນີ້ນ້ຳຂຶ້ນແຮງໆນະຄັບ ນ້ຳຂຶ້ນແຮງຫຼາຍ ຂ້າມໄປສວນໄດ້ບໍ່ໄດ້ແລ້ວພີ່ນ້ອງເອີຍ ໄປສວນບໍ່ໄດ້ແລ້ວນະຄັບ. ນ້ຳປ່ານະຄັບ ນ້ຳປ່າໄຫຼແຕ່ພູເຂົານະຄັບ.